ບຶ້ມ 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 ອັນນີ້ມີບຶ້ມພີ່ນ້ອງເອີຍ. ຈວດອີກແລ້ວ ມື້ນີ້ຈວດອີກແລ້ວ. ເປັນງານແຕ່ງພີ່ນ້ອງ ງານດອງນ້ອງພອຍ ຕອນເຊົ້າ ບັນຍາກາດຕອນເຊົ້າ ກຳລັງກະກຽມງານ. ລຸງຕ້ອມກຳລັງເອົາຕູ້ມາຕິດຕັ້ງເຄື່ອງສຽງ. ສາຍໄຟຢູ່ໃສ? ເຮືອນນ້ອງພອຍ. ເອົາຕົວນີ້ໄປປ່ຽນ ຂຶ້ນແລ້ວກໍແຮງ. ໂອ້ໂຫ ສ່ຳນັ້ນກໍຢູ່ບໍ່ໄດ້ແລ້ວ ໃສ່ບ່ວງເຕັນບໍ່ໄດ້. ຂ້ອຍລະຈົນໄດ້ໃຊ້ສາຍຈະເບົານອນມື້ຄືນນີ້ ໂດຍທີ່ບໍ່ໄດ້ເປີດເພງໃດ. ສະບາຍດີພີ່ນ້ອງ ສະບາຍດີ. ໂອ້ ຫາກະຕື່ນເດ້ນີ້ ຕາເບິ່ງເນາະ ເນາະ. ຕື່ນນີ້. ມື້ນີ້ອ້າຍຕຽງມາພີ່ນ້ອງເອີຍ ເພິ່ນມາແຕ່ວານພຸ້ນແຫຼະ ທີ່ຈິງອະ ມາເໝົາງານ ມາຊ່ວຍງານດອງ. ເມົາສຸກວ່າບໍ່ໄດ້ຍິນ ເມົາສຸກວ່າມື້ຄືນບໍ່ໄດ້ຍິນເລີຍ. ອັນນີ້ເມົາງານດອງ. ຕອນນີ້ກະ ມື້ນີ້ກະມີທັງສອງງານເລີຍພີ່ນ້ອງເອີຍ ງານດຽວກັນ ແຕ່ວ່າມີສອງບ່ອນ ແບບວ່າທາງເຮືອນເຈົ້າບ່າວ ແລ້ວກະເຈົ້າສາວກຳລັງກະກຽມງານຢູ່ພີ່ນ້ອງເອີຍ. ເຮືອນເຈົ້າບ່າວກັບເຈົ້າສາວໄກ. ເຮົາຜູ້ແຂກນີ້ໃສ່ຊອງດຽວ ແລ້ວກິນເຮືອນນັ້ນ ແລ້ວມາກິນ ກິນເຮືອນນີ້ ແລ້ວກໍໄປກິນເຮືອນນັ້ນ. ເພາະວ່າເຮົາຕ້ອງແຫ່ໄປພຸ້ນອີກເດ້ເນາະ. ມັນຕ້ອງຕູດທັງສອງ. ເພາະວ່ານີ້ເພື່ອຈົບງານນີ້ເມົາ ເມົາຢ່າງດຽວ. ມື້ນີ້ເມົາພີ່ນ້ອງ ມີຈວດພີ່ນ້ອງເອີຍ. ສຳລັບງານນີ້ມີຈວດ ໄດ້ຊອງດຽວເທົ່ານັ້ນແຫຼະ. ຄຸ້ມນະມື້ນີ້ນະ ວັນນີ້ມີຄຸ້ມພີ່ນ້ອງເອີຍ. ອັນນີ້ກໍເປັນບັນຍາກາດໃນຕອນເຊົ້າພີ່ນ້ອງ ທີ່ກຳລັງກະກຽມເລີກງາມຍາມດີ. ຜັດຖົ່ວດິນ. ອັນນີ້ກໍຈະເປັນບ່ອນທີ່ພະແນກແມ່ຄົວພໍ່ຄົວພີ່ນ້ອງ ແຕ່ງຢູ່ຄົວກິນ. ໂອ້ ກິ່ນຫອມຊວຍເລີຍ. ອັນນີ້ກຳລັງຂົ້ວລາບຢູ່. ເປັນໃດແມ່ຄົວ ຄວັນບໍ່? ຄວັນເນາະ. ເອົາ ອົດທົນ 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 ອົດທົນ. ເຮັດໄດ້ຊະ ງານບ້ານເຮົາ. ໂອ້ ອັນນີ້ກ໋ວຍຕຽວ ບໍ່ແມ່ນ ເຂົ້າປຸ້ນບ້ານເຮົາ. ບັນຍາກາດຫຼັງບ້ານພີ່ນ້ອງເອີຍ. ໝໍ້ກໍໝໍ້ໃຫຍ່ເນາະ ບ່ວງກໍບ່ວງໃຫຍ່ ສະໃຈ ໜ່ວຍໃຫຍ່ໆ. ໜ້າກິນທັງນັ້ນເລີຍ ອາຫານເມນູມື້ນີ້. ດຽວຈະໄປເບິ່ງທາງຝ່າຍເຈົ້າສາວພີ່ນ້ອງ ບັນຍາກາດທາງເຮືອນເຈົ້າສາວວ່າເພິ່ນກຽມຈັດງານກັນຈັ່ງໃດ. ໂອ້ ກຳລັງເຮັດປະຕູໂຂງຢູ່. ເພິ່ນກໍກຳລັງກະກຽມເຮັດປະຕູໂຂງທາງເຂົ້າພີ່ນ້ອງ ດ້ວຍກ້ານມະພ້າວ ຕົບແຕ່ງທາງເຂົ້າງານ. ເຈົ້າສາວພີ່ນ້ອງ ນ້ອງພອຍ. ອັນນີ້ກໍຈະເປັນບັນຍາກາດທາງເຮືອນເຈົ້າສາວພີ່ນ້ອງ. ໂອ້ຍ ຫາສຽງຕົວບໍ່? ຢ່າ ບັດນີ້ເຫັນແລ້ວ ປະຈະຫັນ ຢ່າມັນ. ນ້ອງອາລິສາປຸດມາຮອດພີ້ພຸ້ນ. ເຮີ້ຍ ໃສ່ກະແຈເຮືອນ. ເອີ ແຈເຮືອນເອົາ. ລັອກເອົາໄວ້ໃນບ່ອນນອນ ບ່ອນອັນທີ່ໄຟວ່ານຳຫາກະແຈປານແລ້ວນຳ. ທາງເຮືອນເຈົ້າສາວກໍກຳລັງແຕ່ງຢູ່ຄົວກິນຄືກັນພີ່ນ້ອງ ກຳລັງກະກຽມຈັດງານ. ໄປໃສນ້ອງພອຍ? ເອົ້າ ດຽວຊິວ່າໄປ. ດຽວໄປຖາມຄວາມຮູ້ສຶກນ້ອງພອຍພີ່ນ້ອງ. ເປັນຈັ່ງໃດຄວາມຮູ້ສຶກມື້ນີ້ ຕື່ນເຕັ້ນບໍ່? ແຂກມາຫຼາຍເດ້ມື້ນີ້ເດ້. ເຊີນໃຜແດ່? ອັນ ບ່າວມຸກ ບອກລາວແລ້ວ ບອກແລ້ວ ແຕ່ວ່າລາວວ່າ ອ້າຍບໍ່ໄດ້ໄປ ຊິໂອນ. ອໍ ບ່າວມຸກເດ້ ເພິ່ນຢູ່ໃສດຽວນີ້? ຈັກ ຢູ່ວຽງຫວາ? ບໍ່ໄດ້ຖາມ. ອໍ ບອກເບິດທຸກຄົນເນາະ. ບັນຍາກາດໃນງານແຕ່ງພີ່ນ້ອງ ງານແຕ່ງນ້ອງພອຍມື້ນີ້ ນ້ອງພອຍຈະສະຫຼະໂສດແລ້ວ ເພິ່ນວ່າ. ມາເບິ່ງບັນຍາກາດທາງນີ້ ກຳລັງກາງເຕັນຢູ່. ໂອ້ ເຕັນແບບແພຈອງເລີຍພີ່ນ້ອງ ແບບງາມໆເລີຍ. ອັນນີ້ກໍຈະເປັນພາບບັນຍາກາດລວມໆ ພີ່ນ້ອງເອີຍ ໃນຕອນເຊົ້າ ກະກຽມງານເນາະ ຕ້ອນຮັບແຂກ ກຳລັງມາໃນງານດອງ ທີ່ຈະມາໃນງານດອງນີ້. ອັນນີ້ກໍເບື້ອງຫຼັງ ເບື້ອງຫຼັງຂອງງານ ບັນຍາກາດຢູ່ເຮືອນຄົວ ແຕ່ງຢູ່ຄົວກິນ ຄືກັນພີ່ນ້ອງເອີຍ ມີທັງກ໋ວຍຕຽວ ແລ້ວກະເຮັດລາບເຮັດກ້ອຍປົກກະຕິ. ເພິ່ນມານຳອ້າຍຕຽງພີ່ນ້ອງ ເພິ່ນມາແຈກຂະໜົມໃຫ້ເດັກໆ. ອັນນາດີ ສະບາຍດີ. ສະບາຍດີ. ມານຳລຸງຕຽງບໍ່? ແມ່ນ ມານຳລຸງຕຽງ. ໃຈປາດຖະໜາຢາກມາດົນແລ້ວ ໂດຍ ແຕ່ບໍ່ຄ່ອຍມີເວລາ. ໂອ້ ມື້ນີ້ວ່ານ້ອງພອຍຊິແຕ່ງງານກໍເລີຍມາ. ໂດຍ ໂດຍ ໂດຍ. ນ້ອງພອຍນະອອກທາງສື່ວ່າ FC ໃດຊິມາງານແຕ່ງວັນທີ 19 ໃຫ້ມາເດີ ກໍເລີຍມາ. ມາຈາກຈັງຫວັດໃດຄຸນພໍ່? ນະຄອນພະນົມ. ອໍ ນະຄອນພະນົມ. ໂດຍ ໂດຍ ມາຕັ້ງແຕ່ມື້ໃດ? ວານນີ້ເລີຍບໍ່? ແມ່ນ. ມາແລ້ວຄືກາຍຂຶ້ນເມືອນາກາຍເລີຍບໍ່? ຍັງບໍ່ຮູ້ເລີຍວ່າຊິໄປນາກາຍບໍ່ ຫຼືວ່າຊິເມືອ. ຕອນມາຫາ ມາພົບລຸງຕຽງຢູ່ໃສ? ອ້າຍຕຽງຢູ່ໃສ? ຢູ່ນີ້ແຫຼະ ຄຳມ່ວນ. ອໍ ເພິ່ນໄປຮັບເອົາບໍ່ ຫຼືວ່າ ຈັ່ງໃດ? ໄປຮັບເອົາແລ້ວ ໂດຍ ໂດຍ ມານີ້ເລີຍ. ອໍ ແຕ່ບໍ່ແນ່ອາດຊິໄປນອນນາກາຍມື້ນີ້. ໂດຍ ໂດຍ ກໍດີໃຈເນາະພີ່ນ້ອງ ທີ່ເພິ່ນມາຢ້ຽມຢາມບ້ານນາດີ. ກໍມາມອບຄວາມສຸກເລັກໆນ້ອຍໆໃຫ້ກັບເດັກໆ ໂດຍການມອບຂະໜົມໃຫ້ ແຈກຂະໜົມໃຫ້ເດັກນ້ອຍ ພີ່ນ້ອງທາງນະຄອນພະນົມ ທາງຝັ່ງໄທພີ່ນ້ອງ. ທາງນັ້ນກໍກຳລັງກະກຽມ ໂດຍ ມອງເຮັດແບບປະຕູທາງເຂົ້ານະ ປະຕູທາງເຂົ້າແບບຕົບແຕ່ງໜ້າງານ ໂດຍການໃຊ້ວັດຖຸທີ່ຫາໄດ້ຈາກທຳມະຊາດ ໂດຍການເອົາກ້ານມະພ້າວ. ງານບ້ານນອກຄອກນາກໍຈະປະມານນີ້ແຫຼະ. ດຽວມາເບິ່ງນ້ອງພອຍແຕ່ງໜ້າພີ່ນ້ອງ ເບື້ອງຫຼັງ. ຕັດພາບມາທີ່ເຮືອນເຈົ້າບ່າວພີ່ນ້ອງ ບາດນີ້ມາເບິ່ງເຮືອນເຈົ້າບ່າວ. ຕອນນີ້ລຸງຕ້ອມກຳລັງທົດສອບເຄື່ອງສຽງຢູ່ ກຳລັງລອງ. ນີ້ກໍໜ້າຮ້ານປ້າຈ້ອຍເລີຍພີ່ນ້ອງເອີຍ. ປ້າຈ້ອຍກໍຂາຍເຄື່ອງໄປນຳເລີຍພີ່ນ້ອງເອີຍ. ເພື່ອນເຈົ້າສາວບໍ່ນີ້? ບໍ່ແມ່ນວ່າຊັ້ນ. ອນນີ້ກຳລັງເຂົ້າພິທີຜູກແຂນເຈົ້າບ່າວພີ່ນ້ອງເອີຍ. ຫຼັງຈາກທີ່ຜູກແຂນເຈົ້າບ່າວແລ້ວ ກໍຊິໄດ້ແຫ່ເຈົ້າບ່າວໄປເຮືອນເຈົ້າສາວເນາະພີ່ນ້ອງເນາະ ແລ້ວກໍຈະໄປຜູກແຂນຢູ່ພຸ້ນອີກເທື່ອໜຶ່ງ. ຕອນນີ້ມາເຂົ້າພິທີຜູກແຂນເຈົ້າບ່າວກ່ອນ.ຕອນນີ້ເປັນບັນຍາກາດຕອນສວຍໆ ພີ່ນ້ອງເອີຍ ແຂກຄົນກຳລັງໄຫຼມາ ເລີ່ມຫຼາຍແລ້ວ ເຕັມໂຕະເຕັມຕັ່ງແລ້ວ. ວັນນີ້ກິນໃຫ້ເຕັມທີ່ ຈັກຕູບສອງງານແລ້ວ. ຜູ້ສາວຮັບບັດ ຜູ້ສາວຮັບບັດພີ່ນ້ອງ. ໂອ້ ເຈົ້າບ່າວ ອັນນີ້ຕັດພາບມາທີ່ເຮືອນເຈົ້າສາວພີ່ນ້ອງເອີຍ ມາເບິ່ງບັນຍາກາດຢູ່ເຮືອນເຈົ້າສາວກ່ອນ ວ່າເພິ່ນເປັນຈັ່ງໃດແລ້ວເນາະ ຮອດຂັ້ນໃດແດ່ແລ້ວ ເພາະວ່າອີກຈັກໜ້ອຍກໍຊິໄດ້ແຫ່ເຂີຍມາເຮືອນເຈົ້າສາວພີ່ນ້ອງເອີຍ. ດຽວເຂົ້າໄປເບິ່ງບັນຍາກາດທາງໃນກ່ອນ. ສຳລັບທາງຝ່າຍເຈົ້າສາວ ແຂກເພິ່ນຍັງບໍ່ທັນມາປານໃດພີ່ນ້ອງ ຍັງບໍ່ທັນມາຫຼາຍ. ດ້ວຍເຫດນີ້ຈຶ່ງຮ້ອນໜາວ ຂາດຜູ້ສາວ ສະເພາະບໍ່ເຫັນໄອ້ຊຸກມາເຝົ້າຜູ້ສາວ ຊິເປັນອັນເຈົ້າບ່າວປອມບໍ່ນີ້? ສຳລັບເຈົ້າສາວຕົວຈິງນີ້ແລ້ວລະ ແຕ່ງງານ ອໍ ໄປແລ້ວເນາະ. ອັນນີ້ແມ່ນເຈົ້າສາວປອມບໍ່ນີ້? ອໍ ວັນໜ້າກໍຊິໄດ້ເປັນເຈົ້າສາວແທ້ແລ້ວນີ້. ເອົາມາລຸ້ນນຳກັນພີ່ນ້ອງວ່າເຈົ້າສາວປອມກັບເຈົ້າສາວຈິງ ຄົນໃດຈະສວຍກວ່າກັນ ຫຼັງຈາກແຕ່ງໜ້າແຕ່ງຕາແລ້ວ. ຈິງໆ ກໍສວຍກັນທັງຄູ່ແຫຼະພີ່ນ້ອງ ງາມ ງາມທັງຄູ່ເລີຍ. ວັນນີ້ຂໍເປັນເຈົ້າສາວປອມໄປກ່ອນເພິ່ນວ່າ ວັນໜ້າໄມ່ແນ່ອາດເປັນເຈົ້າສາວຈິງ. ອາດຈະດີບໍ່ດີປີໜ້ານີ້ເນາະ ປີໜ້ານີ້ແມ່ນແລ້ວແຫຼະນີ້. ເຄີຍຍິນເຂົາເຈົ້າເວົ້າວ່າຜູ້ໃດເຄີຍເປັນເຈົ້າສາວປອມນະ ຈະໄດ້ເປັນເຈົ້າສາວຈິງໄວໆນີ້ໄດ໋. ຕອນນີ້ຍັງກຳລັງແຕ່ງໜ້າໃຫ້ເຈົ້າສາວອີກ ເປັນເພື່ອນເຈົ້າສາວວ່າຊັ້ນຊະພີ່ນ້ອງເອີຍ. ແຕ່ງໜ້າໃຫ້ເພື່ອນເຈົ້າສາວ. ຕອນນີ້ມາເຫັນເຈົ້າບ່າວກຳລັງຈະແຫ່ໄປເຮືອນເຈົ້າສາວເນາະ. ມາແລ້ວເດີແມ່ເຖົ້າເດີ ລູກເຂີຍມາແລ້ວເດີ. ຕອນນີ້ກໍກຳລັງແຫ່ເຈົ້າບ່າວໄປເຮືອນເຈົ້າສາວພີ່ນ້ອງເອີຍ. ສຳລັບເຮືອນເຈົ້າບ່າວກັບເຮືອນເຈົ້າສາວກໍບໍ່ໄດ້ໄກກັນດອກພີ່ນ້ອງເອີຍ ຫ່າງກັນປະມານ ໂອ້ຍ 40-50 ເມັດນີ້ແຫຼະ. ລູກເຂີຍແກ້ວ ລູກເຂີຍຄຳ ເຂີຍມາແລ້ວເດີ ເຂີຍມາແລ້ວເດີ ແມ່ເຖົ້າເອີຍ. ມີຢູ່ບໍ່ ປະຕູທາງເມືອງກັບປະເທດໄປໃສລະຄຳແມ່? ເອົາມາແລ້ວ ມາແລ້ວ ແມ່ເນາະ. ໂອ້ ໂອ້ ໂອ້.